ສະບາຍດີເນາະ, ເຮົາມາເວົ້າໂຕເອກະສານຊ້ອນທ້າຍເນາະ, ການດຶງຂໍ້ມູນ import. ໂຕນີ້ເນາະ ເຮົາມາເວົ້າຄືນເນາະ, ເປັນຄລິບປັບປຸງຊະ, ເພາະວ່າໂຕທີ່ເຮັດໄປກ່ອນໜ້ານັ້ນເນາະ ອາດຈະຍັງບໍ່ຈະແຈ້ງ, ກໍເລີຍເຮັດໃຫ້ຫຼາຍຄົນຍັງສົ່ງມາຍັງບໍ່ຖືກຕ້ອງເນາະ. ເຮົາມາເບິ່ງໂຕປັບປຸງໃໝ່ວ່າເຮົາຈະເຮັດແນວໃດໃຫ້ມັນຊັດເຈນເນາະ. ກໍຄືເຮົາມາເວົ້າຂັ້ນຕອນທີໜຶ່ງກ່ອນວ່າ ການໃສ່ຊື່ໄຟລ໌ເນາະ, ເອົາໂຕທີ່ສຳຄັນເລີຍຊະ. ການໃສ່ຊື່ໄຟລ໌ນີ້ ເຮົາຈະໃສ່ແນວນີ້ ຄືແຕ່ລະສາຂາຈະມີຢູ່ສີ່ໄຟລ໌ ສີ່ໄຟລ໌ແນວນີ້ເນາະ. ກໍຄືມີ GL MM AA ແລະ Other. ແຕ່ລະສາຂາຈະມີແນວນີ້. ຍົກຕົວຢ່າງເນາະ ການໃສ່ຊື່ໄຟລ໌ ໜຶ່ງ ຜົງສາລີ. Report ຜົງສາລີເນາະ GL ແລະໃນ GL ນີ້ ໄຟລ໌ GL ນີ້ແມ່ນຫຍັງ? GL ກໍຄືໃບດຸນດຽງເນາະ ເປັນ GB. ໄຟລ໌ທີ່ວ່າເປັນໃບດຸນດຽງນະ ຍົກຕົວຢ່າງໄຟລ໌ໃບດຸນດຽງ ເຮົາໃສ່ຊື່ນີ້ເລີຍ ໃສ່ຊື່ວ່າ Report ຜົງສາລີ GL. ຢູ່ໃນຫັ້ນມັນຈະເປັນຂໍ້ມູນຂອງ GB ເນາະ. ແລ້ວໄປໄຟລ໌ທີໜຶ່ງ ໄຟລ໌ທີສອງ ບາດນີ້ເຮົາມາເວົ້າກ່ຽວກັບ MM Report underscore ເນາະ ຜົງສາລີ MM. ໄຟລ໌ທີສອງໂຕນີ້ ໄຟລ໌ທີສອງໂຕນີ້ມັນໝາຍເຖິງຫຍັງ? ກໍຄືເປັນລາຍການເນາະ ລາຍການ material ຫັ້ນແຫຼະ ລາຍການເຄື່ອງສາງ ເປັນລາຍການເຄື່ອງສາງເຮົາ ຂອງ MM ຫຼືວ່າຊິເປັນເຄື່ອງຢູ່ໃນສະຕັອກເຮົາ ເອົາເປັນ warehouse ເຮົາ ເປັນລາຍການເຄື່ອງສາງຫັ້ນແຫຼະ. ມາຕົວທີສາມ ຕົວທີສາມ ຕົວນີ້ແມ່ນ Report ຜົງສາລີ ຕົວນີ້ເຮົາເວົ້າຂອງ AA AA ເວົ້າເຖິງຫຍັງ? ກໍຄືລະຫັດ ສຄທ ແຫຼະເນາະ ລະຫັດ ສຄທ. ຕົວນີ້ໄປເວົ້າເລື່ອງວ່າໄຟລ໌ຂອງຊັບສົມບັດເຮົາເນາະ ແຕ່ລະລາຍການຂອງລະຫັດ ສຄທ ແຫຼະ. ມາຕົວທີສີ່ ຕົວທີສີ່ Other ຜົງສາລີ. ຕົວນີ້ມັນເວົ້າເຖິງຫຍັງ? ໜຶ່ງມາ A ເອີຍ ບໍ່ແມ່ນ AP AR ແລ້ວກໍ FM ທີ່ເກີດຂຶ້ນນຳບັນດາສາຂາເນາະ. ແລ້ວໄຟລ໌ພວກນີ້ມັນແມ່ນຫຍັງ? ມັນມາຈາກໃສ? ເຮົາຊິເບິ່ງຢູ່ໃສວ່າຕົວໃດເປັນ AP AR FM ແລ້ວກໍ AA MM GL TB ຫຍັງຕ່າງໆ ເຮົາເບິ່ງຢູ່ໃສ? ເຮົາເບິ່ງຢູ່ນີ້ເນາະ ໃນ Dropbox ຂອງເຮົານີ້ ໃນ Dropbox ເຮົາມີ mapping ໄວ້ໃຫ້ ເຄີຍບອກຫຼາຍເທື່ອແລ້ວຕົວນີ້ເນາະ ຢູ່ໃນຕົວທີສອງເນາະ Report ເອກະສານຊ້ອນທ້າຍບົດສະຫຼຸບນີ້ເນາະ. ນີ້ ຕົວນີ້ເປັນຕົວອັບເດດໃໝ່ເນາະ ມີຄຳວ່າລາວລົງທ້າຍນີ້ ເປັນຕົວອັບເດດໃໝ່. ເຮົາເປີດຂຶ້ນມາແລ້ວ ເຮົາມາເບິ່ງວ່າແຕ່ລະໂມດູນນີ້ທີ່ເຮົາໃສ່ຊື່ໄຟລ໌ນີ້ ແລ້ວຂໍ້ມູນທາງໃນມັນນີ້ ມັນແມ່ນຫຍັງ? ກໍຄືນີ້ເນາະ AP AR ແລ້ວກະ FM AP AR FM ມັນຈະຢູ່ໃນໄຟລ໌ດຽວກັນເນາະ ກໍຄືໄຟລ໌ Report ຜົງສາລີ Other ເນາະ. ເຮົາ move ຂໍ້ມູນເລກພວກນີ້ນະ move ໄປຢູ່ຊີດອື່ນ. ດຽວເຮົາຊິເຮັດຕົວຢ່າງໃຫ້ເບິ່ງເນາະ. ນີ້ ຍົກຕົວຢ່າງເອົາຂອງຜົງສາລີ ປັບຈາກ Dropbox ໄປເຄື່ອງກ່ອນ ເປີດຂຶ້ນມາ. ເຮັດຄືເກົ່າ ເຮັດຄືເຄີຍບອກເນາະ. ໂອເຄ 4032 ກໍຄືເຮົາເຄີຍບອກເນາະ 4032 ແລ້ວກໍ 433. ເປັນ 4032 ເປັນ AP ເນາະ. ຫຼາຍສາຂາມີ 4032 ຫຼາຍໂຕເນາະ ກະເຮົາກະໃສ່ຈ້ຳຕາມຊື່ຫັ້ນແຫຼະເນາະ. ກະຄືແນວນີ້ເນາະ ຢູ່ນີ້ມັນຈະມີຊື່ໃຫ້ລະ ນີ້ 4032 ນີ້ ເອົາແລ້ວ ເຮັດມາໃຫ້ລະ ເອົາໄປເລີຍ rename ແລ້ວປາດລົງເລີຍເນາະ. ເຮົາກໍຄລິກຂວາແລ້ວປາດລົງໄດ້ Ctrl V ກໍໄດ້. ເຮົາກໍໄດ້ AP ເນາະ 4032. ບັດນີ້ເຮົາມາເບິ່ງຕົວອື່ນ ເລກບັນຊີອື່ນເດ້ບັດນີ້ 484 ຂອງ AP ຄືກັນ ມາຫາ 484 ຕົວນີ້ກໍແມ່ນນີ້ 484 ເນາະ ເອົາມາເລີຍ ເອົາມາໃສ່ໃນ 484 rename Ctrl V ໂອເຄ ເຮົາໄດ້ 484 ບັດນີ້ ໂຕນີ້ເນາະ ເຮົາ move ໄປຢູ່ຊີດອື່ນ move ໄປແລ້ວເນາະ ໄປແລ້ວຊີດໜຶ່ງ ໂຕນີ້ກໍໄປ AP 484 ກໍໄປ move ໄປຢູ່ບຸກໜຶ່ງເນາະ ເພາະວ່າໄປເມື່ອກີ້ນີ້ມັນເປັນບຸກໜຶ່ງ ນີ້ ບຸກໜຶ່ງນະນີ້ ຄລິກຂວາແລ້ວກໍ move ໄປ. ແລ້ວບັດນີ້ມາເບິ່ງ AR ເພາະວ່າຢູ່ໃນໄຟລ໌ບຸກໜຶ່ງນີ້ ມັນຕ້ອງມີຢູ່ສາມຢ່າງ ກໍຄື AP AR FM ຈະຕ້ອງມາຢູ່ໃນບຸກໜຶ່ງນີ້ AP ຍັງມີເຫຼືອ AR ເນາະ AR 4232 ນີ້ໜ້າຈະເປັນ AR 4232 ແມ່ນອີ່ຫຼີ AR copy ມາໄວ້ເລີຍ Ctrl C 4232 ມາ rename Ctrl V 433 ເດ້ 433 ຄິດວ່າໜ້າຈະເປັນ AR ຄືກັນ ກັບມາເລີຍ ຄລິກຂວາຄືເກົ່າ rename Ctrl V ສອງໄຟລ໌ນີ້ move ຄລິກຂວາເລືອກ move ເລືອກໄປໃສ່ບຸກໜຶ່ງ ໂອເຄ ເຊບ AP AR ເຮົາມີແລ້ວ ຍົກຕົວຢ່າງເນາະ ຊີດອື່ນກໍຕ້ອງໄດ້ເອົາມາໃຫ້ມັນເບິດເລີຍເນາະ ໄປ rename AP AR ຕ້ອງເອົາທຸກໂຕ AP ທຸກໂຕ AR ທຸກໂຕ ເອົາມາໃສ່ນຳກັນ ແລະ FM ຍົກຕົວຢ່າງ FM ບາດນີ້ FM ໄດ້ເປັນ FM ບາດນີ້ ເຮົາມາເບິ່ງວ່າ FM ມັນໜ້າຈະເປັນພວກ loan ບໍ່ loan FM budget ຫົກກັບເຈັດ FM ໂຕແຜນການເນາະ ຕາຕະລາງ ບັນຊີເຈັດ ຫົກກັບເຈັດເນາະ expense and revenue ເນາະ ບັນຊີລາຍຈ່າຍທຸກລາຍການເນາະ ບັນຊີຫົກ ບັນຊີເຈັດ ເຮົາໝາຍເຖິງວ່າ FM ເນາະ ໂຕນີ້ແມ່ນຫຍັງ ມັນກະ ອັນນີ້ມັນບັນຊີຫຍັງ ບໍ່ແນ່ໃຈເນາະວ່າໂຕໃດເປັນບັນຊີຫົກ ບັນຊີເຈັດເນາະ ຄືວ່າບໍ່ເຫັນຕາຕະລາງ ໂອ້ ເຫັນ 7141 ຢູ່ 21 7141 ແມ່ນບໍ່ໂຕນີ້ ຕາຕະລາງຊີດນີ້ ຕາຕະລາງຊີດຂອງ AP ບໍ່ 701 702 ມີໃນລິດບໍ່? ອໍ 567 ໜ້າຈະແມ່ນເນາະ. ໂຕນີ້ກໍແມ່ນ FM ເຮົາກໍໃສ່ໄປເລີຍ. ນີ້ບໍ່ແມ່ນ ນີ້ 701 702 ຣີເນມເລີຍ ເອົາເປັນ 47 ເພິ່ນໃສ່ວ່າແນວໃດ? ຢູ່ນີ້ FM 47 ເປັນ Revenue Account ເນາະ. ເຮົາກໍມາຣີເນມ ກັອບປີ້ມາເລີຍ ມາໃສ່ໂຕນີ້ເປັນ FM ຣີເນມປຶບ ເປັນ FM Revenue ມູຟ ບາດນີ້ ຫຼັງຈາກນັ້ນລະມູຟໄປເລີຍ ມູຟມາໃສ່ບຸກ 1 ຄືກັນເນາະ. ໂອເຄ ໝາຍເຖິງວ່າຢູ່ນີ້ເຮົາມີເບິດເນາະ AP AR FM ຖືກກັບໂຕນີ້ແລ້ວເນາະ AP AR FM ເນາະ. ເຮົາກັອບປີ້ຊື່ມັນເລີຍ ຖືກແລ້ວ ເຮົາກັອບປີ້ຊື່ມາເລີຍ ກັອບປີ້ມາແລ້ວ ເຮົາມາເປີດໄຟລ໌ທີ່ເຮົາມູຟມານຳກັນເນາະ AP AR FM ເນາະ ຢູ່ນຳກັນສາມໄຟລ໌ ເຊບໄປເລີຍບາດນີ້. ເຮົາກັອບປີ້ມາແລ້ວເນາະ ຊື່ໄຟລ໌ ເຮົາເລືອກຊ່ອງເລີຍວ່າຊິເກັບໄວ້ຊ່ອງໃດ. ເອົາໜ້າຈໍກໍໄດ້. ໂອເຄ ສ້າງໂຟນເດີກ່ອນວ່າ ຣີພອດເນາະ example report ໂອເຄ ປຶບ ເຮົາກໍມາເລືອກເອົາ example report ເນາະ. ຊື່ໄຟລ໌ເຮົາກັອບມາແລ້ວ ຜ່ານລົງເລີຍ ເປັນຣີພອດຜົ້ງສາລີ Other ຍ້ອນຫຍັງ? ຍ້ອນວ່າມັນມີ AP AR FM ຢູ່ນຳກັນສາມໂມດູນເນາະ ເຮົາຕ້ອງໃສ່ຊື່ແນວນີ້ເນາະ. ແລ້ວສ່ວນໄຟລ໌ອື່ນແມ່ນເຮົາກໍໃສ່ຕາມຂໍ້ມູນມັນ. ໂຕນີ້ມັນມີຂໍ້ມູນ AP AR ເຮົາໃສ່ຊື່ເປັນ Other. ໂອເຄ ເຮົາເຊບເລີຍເນາະ ໄດ້ລະ ປຶບ ເຮົາໄດ້ແລ້ວສາມໂຕນີ້. ສ່ວນໂຕອື່ນຖ້າບໍ່ມີຊື່ແນວນີ້ ເຮົາກໍບໍ່ເອົາ ບໍ່ຕ້ອງເຮັດຫຍັງ ເຮົາບໍ່ຕ້ອງການ. ນີ້ເຮົາໄດ້ໄຟລ໌ໜຶ່ງແລ້ວເນາະ. ໂມດູນອື່ນກໍຄືກັນ ໂມດູນອື່ນກໍຄືກັນນີ້. ຖ້າມີລະຫັດ ຊຄທ ໝາຍເຖິງ AA ເນາະ ເຮົາກໍໃສ່ຊື່ພວກບັນດາຕາລາງລະຫັດ ຊຄທ ຫັ້ນ ເຮົາກໍໃສ່ນີ້ເປັນຣີພອດຜົ້ງສາລີ AA ເນາະ ໃສ່ຊື່ແນວນີ້ເດ້. ເຄື່ອງສ້າງເດ້ Material ເຮົາກໍໃສ່ເປັນຣີພອດຜົ້ງສາລີ MM. ໃບດຸນດ່ຽງ ເຮົາຊິໃສ່ຊື່ໄຟລ໌ວ່າແນວໃດ? ເຮົາໃສ່ຊື່ວ່າຣີພອດຜົ້ງສາລີເນາະ ແນວນີ້ ເພາະວ່າເຮົາມີຢູ່ສີ່ໄຟລ໌ທີ່ເຮົາຈະໄດ້ເຊບເນາະ. ເຮົາເວົ້າເລື່ອງໂຕຣີພອດໂຕນີ້ເຂົ້າໃຈກັນແລ້ວເນາະ ວ່າແຕ່ການປ່ຽນຊື່ຊີດເຮັດແນວໃດ. ບາດນີ້ຫຼັງຈາກເຮົາປ່ຽນຊື່ຊີດແລ້ວ ເຮົາຕ້ອງການສົ່ງເມວ ບາດນີ້ຕ້ອງສົ່ງເມວມາໃຫ້ທາງສຳນັກງານໃຫຍ່ເນາະ ກໍຄືສົ່ງມາໃຫ້ຂ້າພະເຈົ້າເອງ gmail.com ເນາະ ສົ່ງໄວທີ່ສຸດເນາະ. ໂຕນີ້ນີ້ຮູ້ສຶກວ່າເຮົາກາຍເດັດລາຍມາສົມຄວນລະ. ອັນປ່ຽນຊື່ຊີດນີ້ໜ້າຈະບໍ່ດົນເນາະ ເອົາເດັດລາຍທີ 17 ເນາະ 17 ເດືອນ 5 2018 ແຕ່ລະສາຂາເນາະ ຂໍຄວາມຮ່ວມມືໂຕນີ້ ເພາະວ່າເພິ່ນກໍຈີ້ມາຫຼາຍລະ ສົ່ງເມວມານີ້ເນາະ ໂທ ບອກຈົບຄລິບເນາະ ເປັນຊື່ເບີໂທ ເບີທຸກຢ່າງເນາະ ລາຍລະອຽດ ຂໍຂອບໃຈ.